ສະບາຍດີ ສະບາຍດີ ມາເຈີກັນອີກແລ້ວກັບ OC Tailor. ມື້ນີ້ຈະພາໄປເບິ່ງລະຫັດ Wi-Fi ຢູ່ເທິງມືຖື ໂດຍບໍ່ຕ້ອງໃຊ້ແອັບໃດໆທັງສິ້ນ. ເຮົາເຄີຍເຊື່ອມນຳໝູ່ໂດຍທີ່ໝູ່ໃສ່ລະຫັດໃຫ້ເອງ ຫຼືວ່າໄປເຊື່ອມຢູ່ໝ່ອງອື່ນທີ່ມັນດົນນານມາແລ້ວ ແລ້ວເຮົາລືມລະຫັດຈັ່ງຊີ້ ແລ້ວເຮົາຢາກເບິ່ງລະຫັດ ເຮົາຊິເຮັດແນວໃດ? ເຮົາມາເຮັດນຳກັນ. ເຂົ້າໄປ Wi-Fi ແລ້ວເຮົາກະເຫັນບໍ່ ມັນແຕະເພື່ອແຊ Wi-Fi ລະຫັດ Wi-Fi ນີ້ ມັນຈະເດ້ງຂຶ້ນມາເປັນ QR code ເນາະ. ນີ້ຈະແຕະໃຫ້ເບິ່ງອີກ ປຶບ QR code ແລ້ວເຮົາກໍແຄປມັນໄວ້ ແຄປໄວ້ແລ້ວ ຫຼັງຈາກນັ້ນເຮົາກໍເຂົ້າໄປຕົວສະແກນບາໂຄດຫັ້ນ ຕົວສະແກນເນີຢູ່ໃນໂທລະສັບເຮົາຫັ້ນ ທີ່ມັນມາກັບເຄື່ອງຫັ້ນ. ເຂົ້າໄປ ຄລິກເຂົ້າໄປປັບ ມັນຈະເດ້ງ ຄລິກເຂົ້າໄປ ມັນຈະເດ້ງຂຶ້ນມາເປັນແບບນີ້ ໃຫ້ຖ່າຍເນາະ ແຕ່ວ່າເຮົາບໍ່ຖ່າຍ ເຮົາຈະກົດໃສ່ໝ່ອງຮູບຫັ້ນ ເພາະວ່າເຮົາແຄປຮູບໄວ້ແລ້ວເດ້. ກົດເຂົ້າໄປຮູບ ແລ້ວຊອກຮູບທີ່ເຮົາແຄປໄວ້ເມື່ອກີ້ນີ້ ບັນທຶກໄວ້ຫັ້ນ. ກົດເຂົ້າໄປຮູບປຶບ ມັນຈະເດ້ງຂຶ້ນມາໃຫ້ເປັນລະຫັດເລີຍ ເຫັນບໍ່? ແຕ່ນີ້ມັນຈະບໍ່ໂຊລະຫັດ ເຮົາຕ້ອງແຕະໃສ່ມັນກ່ອນ ມັນຈະໂຊລະຫັດຂຶ້ນມາເປັນລະຫັດສະແດງອອກມາ. ນີ້ເຮົາແຕະປຶບ ມັນອອກມາ. ແຕ່ດຽວກ່ອນ ເຮັດໄດ້ສະເພາະ Android ເດີ ແລະ ເວີຊັນ 8 ຂຶ້ນໄປອີກ. ເວີຊັນເກົ່າ ແລະ iOS ເສຍໃຈນຳເດີ. ຕໍ່ໄປກໍບໍ່ມີຫຍັງຫຼາຍ ຂໍຝາກໃຫ້ທຸກຄົນກົດຕິດຕາມ ກົດໄລ ໃສ່ກະດິ່ງ ເພື່ອຈະບໍ່ພາດຄລິບໃໝ່ໆຈາກ OT Tailor. ຂໍຂອບໃຈ.